ແຕ່ວ່າຢາກໃຫ້ອ້າຍນີ້ເລົ່າສູ່ຟັງແດ່ວ່າ ຄຳວ່ານອນຊູ້ນີ້ ມັນແປວ່າຈັ່ງໃດ? ມັນໝາຍຄວາມວ່າແນວໃດ? ໂອ້ ຄັນນອນຊູ້ແລ້ວເອີ້ນວ່າ ສະແດງວ່າ ຄວາມສະໝານສາມັກຄີກໍແມ່ນຄວາມມັກຮັກ ກ່ອນຊິເຂົ້າເປັນຊູ້ເປັນແຟນໄດ້ຫັ້ນນະ ເຂົາລົມກ່ອນຢູ່ນອກຊານເພິ່ນວ່າ ເພາະວ່າແຕ່ກີ້ເພິ່ນເລືອກວ່າ ລະຫວ່າງຜູ້ຮັ່ງກັບຜູ້ມີ ເພິ່ນຈຳແນກແບບນັ້ນແຕ່ກີ້ ອັນນີ້ເວົ້າແຕ່ກີ້ ແຕ່ດຽວນີ້ນີ້ມັນບໍ່ແມ່ນ ນັບຖືສະເໝີພາບເບິດ ແບບດຽວກັບບົດບາດຍິງຊາຍຫັ້ນນະ ແຕ່ກີ້ນະມັນເປັນອັນນັ້ນເດ້. ບັດນີ້ນອນຊູ້ນີ້ ສົມມຸດວ່າເຮົາບໍ່ໄດ້ມັກໄດ້ຮັກກັນນີ້ ມັນນອນໄດ້ບໍ່? ບໍ່ໄດ້ ບໍ່ໄດ້. ຖ້າວ່າເຈົ້າລົມປະມານຢູ່ອາທິດໜຶ່ງ ຫຼື ເດືອນໜຶ່ງນີ້ ພໍ່ແມ່ຮູ້ຈັກວ່າຕິດຕາມລູກຜູ້ນີ້ເປັນອັນນັ້ນ ຄອບຄົວຜູ້ນີ້ ລາວສືບປະຫວັດຄອບຄົວຜູ້ນັ້ນເດ້ ວ່າສົມຄວນຊິເປັນໃຜເປັນເຂີຍເຮົາ ລາວສາມາດລົມກັນໄດ້ ມານອນຊູ້ໄດ້. ບໍ່ທັນຮອດວ່ານອນ ບໍ່ທັນໄດ້ນອນຊ້ຳ. ຖ້າວ່າລະຫວ່າງຜູ້ຍິງຜູ້ຊາຍນີ້ເຂົ້າກັນກ່ອນ ລົມກັນໃຫ້ມັນຈົນວ່າເຂົ້າກັນກ່ອນ ເຂົ້າແກບ ເຂົ້າແກບເຂົ້າເກຍໄດ້ຈຶ່ງນອນໄດ້ ຄັນຊັ້ນບໍ່ໄດ້ ກໍລະເຫັນດີຈາກພໍ່ຈາກແມ່ໄດ້. ບັດນີ້ນອນຊູ້ນີ້ ນອນຢູ່ໃນເຮືອນຫຼັງດຽວບໍ່ ຫຼືວ່າເຮົາຈະມີເຮືອນສະເພາະໃຫ້? ບໍ່ ຫຼັງດຽວ ຫຼັງດຽວ ແຕ່ກ່ອນເນາະ ແຕ່ກ່ອນ ຫຼັງດຽວ ຕ່າງແຕ່ວ່າກ່ອນ ສົມມຸດວ່າເຮົາພໍໃຈເນາະ ເຮົາເຫັນວ່າຜູ້ຍິງຜູ້ຊາຍນີ້ເຂົ້າກັນແລ້ວ ພໍ່ແມ່ນີ້ບໍ່ວ່າຫຍັງເນາະ ຄືບໍ່ໄດ້ໄລ່ໜີ ຄືບໍ່ໄດ້ວ່າເຈົ້າທຸກເຈົ້າຮັ່ງ ເພິ່ນບໍ່ວ່າ ພໍ່ແມ່ຍັງບໍ່ທັນຮູ້ວ່າຊັ້ນ ພໍພຽງແຕ່ວ່າພໍ່ແມ່ນີ້ບໍ່ປາກບໍ່ຕິງ ສະແດງລາວມັກແລ້ວ ລູກລາວຄິດວ່າ ກໍນອນໄດ້ ຂໍແຕ່ເຈົ້ານອນນີ້ ໃຫ້ເຈົ້າຕື່ນປະມານ 3 ໂມງໄດ໋ ໃຫ້ເຈົ້າຮູ້ເມືອໄດ໋ ຜູ້ເປັນຊູ້ນີ້ບໍ່? ຄືນອນລັກລູກຂອງພໍ່ຂອງແມ່ວ່າຊັ້ນຊະ ແຕ່ວ່າພໍ່ແມ່ຮູ້ຢູ່ ຫາກຕິດຕ່າງວ່າ ມີແຕ່ຮູ້ວ່າສອງຄົນ ແຕ່ວ່າຄ່ອນຂ້າງເຂົ້າໃຈແລ້ວ ຖ້າວ່າຈະຢູ່ຈຸດປະມານອີກ 3 ເດືອນເນາະ ໄດ້ຍິນລະຫວ່າງລູກເຮົາກັບຜູ້ບ່າວເນາະ ມີການຜິດກັນ ຖຽງກັນເລີຍໆ ຕົວນີ້ ສະແດງວ່າພວກເຈົ້ານີ້ຄືຊິບໍ່ເອົາກັນບໍ່ໄດ້ເລີຍ ຈຶ່ງວ່າກັນອີກ ພໍ່ແມ່ຈຶ່ງເວົ້າກັນອີກ ເປັນແນວນັ້ນເດ້ ແລະຖ້າວ່າບໍ່ໄດ້ມີຫຍັງປາກົດການ 2-3 ເດືອນ ນັບແຕ່ເດືອນປາຍນີ້ ໂອເຄ ກຽມຫາພໍ່ໂອມແມ່ໂອມນີ້ເຂົ້າຫາກັນໂລດໄດ໋ ຄວາມຮັກມັກວ່າຍ້ອນຜູ້ນັ້ນຜູ້ນີ້ ຫຼືທຸກຫຼືຍາກກໍຢ່າ ພໍພຽງແຕ່ວ່າແມ່ກໍມັກແລ້ວ ແມ່ກໍມັກແລ້ວ ບໍ່ເວົ້າ ຈັ່ງຊັ້ນຈັ່ງຊີ້ໃຫ້ລູກໃຫ້ຫຼານ ບັດນີ້ພວກອັນນັ້ນ ລະຫວ່າງຜູ້ສາວກັບຜູ້ບ່າວນີ້ ເຂົາເຂົ້າໃຈກັນແລ້ວ ຈຶ່ງໄປແຕ່ງພໍ່ໂອມແມ່ໂອມ ເພື່ອໃຫ້ເຂົ້າກັນ ຖ້າເຂົ້າກັນໄປແລ້ວ ຈຶ່ງວ່າມາສ້າງເປັນພໍ່ໂອມແມ່ໂອມໄດ້ ແລະເປັນຜົວທິບເມຍແກ້ວໄດ້. ແມ່ນຫຍັງພໍ່ໂອມແມ່ໂອມ? ອ້າວ ຄືນະ ພໍ່ແມ່ຕາວືນະ ພໍ່ແມ່ຕາວື ຜູ້ຕິດຕໍ່ ຜູ້ຕິດຕໍ່ວຽກສົ່ງ ແຕ່ກີ້ນີ້ເອີ້ນວ່າຜູ້ເບື້ອງແມ່ຍິງເນາະ ເປັນຜູ້ຫາ ດຽວນີ້ນີ້ແມ່ນຜູ້ຊາຍກໍໄດ້ ເພາະຜູ້ຊາຍມີສິດເດ້ ຂ້ອຍມີເງິນນະ ຂ້ອຍຈະໄປຂໍລູກເຈົ້າ ຂ້ອຍຕ້ອງໄປຫາພໍ່ໂອມແມ່ໂອມ ພໍ່ໂອມແມ່ໂອມເນາະ ມັນເປັນແບບນັ້ນ. ບັດນີ້ເນາະ ເລີ່ມເຂົ້າໃຈກະແຈ້ງເຕີບເນາະ ເພາະວ່ານ້ອງກະຊິເອົາຄລິບອ້າຍນີ້ອອກເນາະ ສູ່ສັງຄົມ ເພື່ອວ່າຫຼາຍໆຄົນຫັ້ນນະເນາະ ບາງຄົນກໍສົນໃຈໄດ໋ ຄືນ້ອງນີ້ກໍບໍ່ຮູ້ເນາະ ເພາະວ່າໄດ້ຍິນແຕ່ເຂົາເວົ້າເນາະ. ບັດນີ້ຂໍອະນຸຍາດອີກອັນໜຶ່ງກໍຄືວ່າ ການນອນຊູ້ນີ້ ເຮົານອນຊື່ໆບໍ່ ຫຼືວ່າເຮົານອນແບບໃດ? ໂອ້ ໂຕນີ້ນີ້ ໂຕນີ້ນີ້ຄືເອີ້ນວ່າ ເຮົານອນແບບລັກສະນະເຮົາຟັງ ອັນນັ້ນນະ ລະຫັດ ລະຫວ່າງບ່າວສາວ ມີຄວາມຮັກມັກແບບໃດ ຫຼືວ່າຊິມີຫຍັງເກີດຂຶ້ນ ສິ່ງທີ່ວ່າເຮົາບໍ່ຄາດຄິດຄວາມໝາຍ ແຕ່ຖ້າແທ້ນີ້ລະດັບອາທິດໜຶ່ງ ຫຼື 2 ອາທິດ ຖ້າວ່າເຂົາເຈົ້າວ່າຕັ້ງໃຈວ່າ ຍົກຕົວຢ່າງ ສາວທີ່ເຈົ້າລົມນີ້ ເຂົ້າໃຈນິດໄສໃຈຄໍ ເຂົ້າໃຈເບິ່ງພຶດຕິກຳຂອງເຈົ້າ ຊິເປັນຜົວທິບເມຍແກ້ວ ເພິ່ນສະຫຼະເລືອດເນື້ອ ລັກພໍ່ລັກແມ່ ຄວາມໝາຍ ແຕ່ບໍ່ທັນຮູ້ວ່າພໍ່ແມ່ຊິ ມັກຫຼືບໍ່ມັກ ໄປວ່າມັກຫຼືບໍ່ມັກ ບໍ່ທັນຮູ້ ແລະກໍມີອັນໜຶ່ງບັງເອີນເນາະ ເມື່ອລາວເຮັດແບບນັ້ນ ລາວຝືນພໍ່ແມ່ ເລີຍໄປຖືພາຄາທ້ອງ ແຕ່ກີ້ນີ້ເຂົາປັບໃໝໄດ໋. ໂອ້ ຖືວ່າ ຄັນເວົ້າງ່າຍໆວ່າແບບ ແຕ່ວ່າເຂົາມີຄວາມມັກແລ້ວ ຜູ້ຍິງກໍມັກເນາະ ແລ້ວກໍ ຜູ້ຊາຍ ຄັນຊິເວົ້າວ່າ ກໍປະຕິບັດຕາມປະເພນີເນາະ ແມ່ນ ອັນຜູ້ຊາຍ ລະຫວ່າງຜູ້ຊາຍກັບແມ່ຍິງນະ ປະຕິບັດຕາມປະເພນີ ຈົນເກີດ ອັນມີລູກເນາະ. ແມ່ນເຂົາປັບໃໝເນາະ. ປັບໃໝ ແນ່ ວ່າຕາມລະບຽບຮີດຄອງ ແຕ່ເຂົາເຈົ້ານີ້ແຕ່ກີ້ເນາະ ອັນນີ້ເວົ້າຕາມຫຼັກ ລະບຽບຂອງຮີດຄອງແຕ່ກີ້ ເຂົາເອີ້ນວ່າຫ້າມບໍ່ໃຫ້ເສບສົມກັນ ເດັດຂາດ. ຖ້າວ່າມື້ໃດມີຄວາມພ້ອມລະຫວ່າງພໍ່ແມ່ ແລະ ກັບເຈົ້າວ່າ ຂ້ອຍຊິເປັນຜົວຜູ້ນີ້ເປັນຜົວຂອງຂ້ອຍແທ້ ຂ້ອຍຈຶ່ງສະຫຼະເລືອດເນື້ອ ແລະ ກໍມີໄພ້ຜູກແຂນ ອັນນີ້ອີງໃສ່ລູກຂອງເຂົາ ປະຕິບັດຕາມພໍ່ແມ່ຮີດຄອງແຕ່ກີ້. ຄັນບໍ່ມີໄພ້ຜູກແຂນບົນມືນີ້ແມ່ນເຮັດກັນບໍ່ໄດ້. ຖ້າເຈົ້າ ອັນນັ້ນນະ ເກີດມີຖືພາຄາທ້ອງນີ້ ເຈົ້າຊິປັບໃໝໝົດສອງຝ່າຍເລີຍ ເປັນແບບນັ້ນ. ຫຼັງຈາກນັ້ນແຫຼະຈຶ່ງວ່າ ເຂົາກໍຕ້ອງປະຕິບັດຕາມຮີດນັ້ນ ຈຶ່ງວ່າບໍ່ໃຫ້ມີການຖືພາຄາທ້ອງ ເຖິງຊິນອນຊູ້ນອນແພນ ແມ່ນຢູ່ຊື່ໆ ພໍພຽງແຕ່ວ່າເລັກໆນ້ອຍໆກໍຊິມີຫັ້ນແລ້ວ ມັກປານໃດກໍຢ່າເນາະ. ອົດໃຈເນາະ ອົດໃຈ. ໃນປັດຈຸບັນນີ້ຍັງມີບໍ່ບ້ານເຮົາ ວ່າຖ້າມີນີ້ມັນມີຫຼາຍໜ້ອຍປານໃດ? ໂອ້ ດຽວນີ້ນີ້ເລື່ອງມີກໍມີເນາະ ແຕ່ວ່າມີກໍຊິບໍ່ຫຼາຍ ປະມານ 10 ຫຼື 20 ເປີເຊັນນີ້ແຫຼະ. 80 ເປີເຊັນນີ້ກໍບໍ່ແມ່ນແລ້ວ ເພາະວ່າດຽວນີ້ສັງຄົມເຂົາກໍກວ້າງຂວາງໄປແລ້ວ ແລະ ເຂົາກໍເຂົ້າໃຈແລ້ວ ເພາະວ່າເຂົາກໍຮຽນສູງ ສອງມາເຂົາກໍໄປຫຼາຍບ່ອນຫຼາຍຈຸດ ຫຼາຍເມືອງຫຼາຍແຂວງ ທີ່ເຂົາຖອດຖອນເປັນບົດຮຽນ ບໍ່ແມ່ນເຂົາຊິເອົາໂຕເກົ່າມາວັດເລີຍ ບໍ່ແມ່ນ. ເຂົາກໍເອົາຍຸກສະໄໝໃໝ່ມາປັບປຸງ ເພາະວ່າບ້ານເຮົາເມືອງເຮົາ ຄືລາຍຍາວເໜືອຂອງພວກເຮົານີ້ ຮູ້ຈັກກ່ຽວກັບພຶດຕິກຳ ກ່ຽວກັບຮີດຄອງປະເພນີຫຍັງຕ່າງໆ ເຂົາກໍປັບປຸງໄປໝົດ. ຖືວ່ານຳເອົາຕົວໃດທີ່ວ່າມັນດີເນາະ ອັນຕາມຮີດຕາມຄອງແຫຼະມາປັບປຸງ ເຈົ້າ ເນາະ ເຂົ້າກັບການດຳລົງຊີວິດເນາະ. ແມ່ນ. ໂອ້ ດີໆ ເພື່ອໃຫ້ມັນທັນກັບຍຸກໃໝ່ ທັນສະໄໝ ກວ້າງໄກວ່ອງໄວທັນໃຈ. ນີ້ເດີທຸກຄົນເດີເນາະ ຜູ້ໃດທີ່ເບິ່ງຄລິບຂ້ອຍຢູ່ກໍຄົງຈະເຂົ້າໃຈແຫຼະ.